ອອກຈາກແຂວງຊຽງຂວາງເນາະ ຕອນນີ້ກໍຊິໄດ້ເດີນທາງໄປແຂວງໄຊສົມບູນເນາະ ອອກຈາກ ໄປທາງລັດເນາະ. ມາຕິດຕາມກັນເລີຍວ່າເສັ້ນທາງໄຊສົມບູນເປັນແນວໃດເນາະ ແລະ ບັນຍາກາດເນາະ. ໄປຊົມພ້ອມກັນ. ໝາກແດງ. ນີ້ແມ່ນບັນຍາກາດບ່ອນຊົມວິວ. ເຂື່ອນຫຍັງວະນີ້? ນີ້ອ້າຍ ເຂື່ອນຫຍັງເກາະ? ເຂື່ອນຫຍັງເກາະຢູ່ລຸ່ມນີ້ນະ? ມາໄອ້ໄທບັດນີ້. ເອີ ເລີຍ ຮອດແລ້ວ ເມືອງຄູນ ຊຽງຂວາງ. ໂອ້ ສຸດຍອດເລີຍ. ໂຕນີ້ບັນຍາກາດຢູ່ເມືອງຄູນເນາະ. ນີ້ອາດເປັນເຂື່ອນໄຟຟ້າພະລັງງານນ້ຳ. ຫຼວງພະບາງເຂົາເຮັດແບບໃດ ບ່ອນຊຸມເຮືອນ ຫຼວງພະບາງເຂົາ. ນີ້ຈະແມ່ນສາມແຍກຈາກເມືອງຄູນເນາະ ໄປຫາແຂວງໄຊສົມບູນເນາະ 50 ກິໂລແມັດ ຂ້າມຂົວນີ້ໄປເນາະ. ນີ້ຈະອອກນີ້ ບໍລິຄຳໄຊ ອອກຊາຍແດນຫວຽດ. ທາງກິນເຂົ້າຢູ່ເນາະ ເຮັດງານ. ເອົາລະວະ. ເທດສະບານຂອງແຂວງໄຊສົມບູນ 50 ກິໂລແມັດເນາະ. ໄປ ເດີນທາງຕໍ່. ໂອ້ ການປູກຫຍ້າລຸ້ນໃໝ່. ຂະໜາດລົດເດ້ນີ້ ຄັນຄົນຈູງມັນຊິສ່ຳໃດ ມັນບໍ່ໄປເລີຍ. ເອົາໄປແຄບໆ ແລ້ວໄປໝໍ້ລົດຈັກມັນ. ທາງນີ້ທີ່ມີ ການຕຳຫູບຊີ້ນ ຊີ້ນໃໝ່ເດ້ ຊີ້ນໃໝ່ເນາະ. ເຈົ້າຂອງເພິ່ນນີ້ເນາະ. ປຸຍຮູ້ມາສຳພາດ. ອັນນີ້ນີ້ແມ່ນຖັງຕີນເດ້ນີ້ ຕີນຊີ້ນເນາະ. ເງິນແມ່ ເຮັດຕີນຊີ້ນຕິ? ພື້ນໝົດ ໝົດຕິ. ເອີ ເບິດຊີ້ນເລີຍ ໝົດໂຕ ໝົດໂຕເລີຍ. ຈະເປັນພື້ນນີ້ເທິງນີ້. ອັນນີ້ພື້ນມັນເນາະ ເທິງນີ້ເນາະ. ເຮີ້ຍ ຕົວຈິງມັນນະ. ໂອ້ ບັກງາມ. ສຸດຍອດເລີຍຫຼາຍ. ໄປພຸ້ນແລ້ວໄປ ຄົວສອງເລນ ຄົວສອງເລນ ສອງຄົວແຍ່ງກັນເລີຍ ຄົວແຝດ. ຕອນນີ້ເດີນທາງຮອດແຂວງໄຊສົມບູນແລ້ວເນາະ. ຍ່າງມາສຸດທາງແລ້ວກໍຍ່າງເລາະມາ. ໃຊ້ເວລາ 3 ຊົ່ວໂມງ 50 ກິໂລແມັດ ທາງແບງມາເນາະ. ເຈົ້າອະນຸວົງພີ່ກໍມີນະ. ຄັບ ຕົວນີ້ເນຍ ໃນໝາກເບ້ເດ້ຄັບ. ເປົ່າແຄນເປົ່າຫຍັງໃຫ້ຟັງອີກ. ເອີ ເປົ່າ ຢູ່ຜູ້ດຽວເອີຍ. ໂອ້ ຄົນນັ້ນ ບອສໄປຖ່າຍຮູບຢູ່ນັ້ນ. ບອສນີ້ກໍບອສ.